ສະບາຍດີ FC ທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອິນຕອງ ສາຍນ້ຳເທີນ ພີ່ນ້ອງ. ມື້ນີ້ມາຖ່າຍພາບບັນຍາກາດຝົນຕົກພີ່ນ້ອງ ຢູ່ບ້ານເຮົາ ເມືອງນາກາຍ ແຂວງຄຳມ່ວນ. ຢູ່ເມືອງໃດແດ່ພີ່ນ້ອງ ບ້ານໃດແດ່ຝົນຕົກ ກະຄອມເມັນມາບອກແດ່ເດີພີ່ນ້ອງເດີ. ຢູ່ບ້ານເຮົານີ້ຝົນຕົກໜັກຕັ້ງແຕ່ມື້ວັນທີເທົ່າໃດເກາະ ວັນທີ 4 ພີ່ນ້ອງ ວັນທີ 4 ວັນທີ 5 ວັນທີ 6 ລຽນເລີຍ ລຽນເລີຍ. ຕາມເບິ່ງນີ້ສົງໄສນີ້ພາຍຸມາພີ່ນ້ອງ ພາຍຸມາ ຊ່ວງບໍ່ຝົນກະປາທິໂທ 2 ເດືອນເຕັມໆ ຖ້າເພິ່ນໄດ້ຕົກແລ້ວກະຄັກພີ່ນ້ອງ 3-4 ມື້ລຽນ ກະຄັກໄປອີກແບບໜຶ່ງ ເໝາະກັບການດຳໄຮ່ໄຖນາ ສະເພາະຊາວນາ ກະບໍ່ຢາກຄັກເດ້ພີ່ນ້ອງ. ຕາມເບິ່ງຂ່າວນີ້ ຢູ່ເມືອງຍົມມະລາດ ເຂດມະຫາໄຊ ໄປທາງພຸ້ນ ນ້ຳຖ້ວມຄືວ່າ ເບິ່ງຕາມຊ່ອງບ່າວຕຽງຄຳ ເພິ່ນໄປເລາະຖ່າຍ ຕິດຕາມເພຈເພິ່ນ ນີ້ຄືວ່ານ້ຳຖ້ວມຫຼາຍຢູ່ພີ່ນ້ອງ ເຂົ້າໄຮ່ເຂົ້ານາກະໂຢ ມັນກະບໍ່ໄດ້ເໝາະເລີຍແບບນີ້ ຖ້າວ່າຕົກໜັກອີກປະມານ 3 ມື້ 4 ມື້ລຽນອີກກະອາດຈະມີບັນຫາຢູ່ພີ່ນ້ອງ ນ້ຳຖ້ວມເຂົ້າແນ່ນອນ ເພາະວ່າທາງນັ້ນມັນເປັນເຂດລຸ່ມນ້ຳ ມັນເປັນເຂດຕ່ຳແດ່ ນ້ຳເຊນ້ຳນັ້ນຂຶ້ນມາມັນກະຖ້ວມເລີຍຢູ່ຫັ້ນນະ ເພາະວ່າມັນຖ້ວມງ່າຍຢູ່ ເພາະວ່າເຮົາກະເຄີຍໄປເຮັດນາຢູ່ມະຫາໄຊພີ່ນ້ອງ 2-3 ປີ ເຮັດນາເຮັດໄຮ່ ຖ້າວ່າຝົນຕົກໜັກລຽນ 3-4 ມື້ແບບນີ້ນີ້ ຢາກເມືອບ້ານກະບໍ່ໄດ້ພີ່ນ້ອງ ຕ້ອງໄດ້ໃຊ້ເຮືອ ນ້ຳຖ້ວມທາງໄປ ເພາະວ່າມັນເປັນສອງຝັ່ງ ເບື້ອງນີ້ກະພູຜາຫີນປູນ ກະມີຊ່ອງວ່າງໄປແຕ່ວ່າງດຽວ ຫຼືວ່າສອງວ່າງເທົ່ານັ້ນ ນ້ຳຖ້ວມແລ້ວກະໄປບໍ່ໄດ້ ຕ້ອງໄດ້ໃຊ້ເຮືອ ເພາະວ່າຕາມປະສົບການເຮົາເຄີຍຢູ່ເມືອງມະຫາໄຊ ຢູ່ບ້ານນາກອກພີ່ນ້ອງ ຢູ່ບ້ານນາກອກ ຢູ່ໂຮງງານຫຼັກ 7 ຫັ້ນແຫຼະ ໂຮງງານເກົ່າ ໂຮງງານຮ້າງ ຖ້ວມຕະຫຼອດ ຖ້ວມຕະຫຼອດ ເພາະວ່າຍາມນີ້ນີ້ທໍລະມານ ໜ້າຕີນບ້ານເຂົາຫັ້ນໜ້ອຍບໍ່ຖ້ວມພີ່ນ້ອງ 3-4 ປີມີຢູ່ປີໜຶ່ງບໍ່ຖ້ວມ ສ່ວນຫຼາຍມີແຕ່ຖ້ວມທັງນັ້ນ ກະຍາກໆຢູ່ໄດ໋ທາງນັ້ນໄດ໋ ທາງຫຼັກ 7 ມະຫາໄຊນີ້ ກວາດຂຶ້ນໄປໜອງຂຽວຫີນຂາວ ຂຶ້ນໄປທາງພຸ້ນລະ ທາງບູລະພາໄປທາງພຸ້ນ ບ້ານຊອກກະຈາມ ບ້ານກະຈາມນ້ອຍກະຈາມໃຫຍ່ ກະໜ້າຈະຢູ່ໄດ໋ພີ່ນ້ອງເອີຍ ຖ້າຝົນຕົກໜັກແນວນີ້ນີ້ ທາງໄປກະຕັດຂາດເດ້ ແຕ່ວ່າທາງໄປຍາກ ເຄີຍໄປຢູ່ກ່ອນນະ ກະລຳບາກຢູ່ ຈຸດໜັກໆລະແມ່ນຢູ່ບ່ອນເຮົາເຮັດນາຢູ່ຫຼັກ 7 ບໍ່ມີປີໃດວ່າບໍ່ຖ້ວມພີ່ນ້ອງ ຖ້ວມຕະຫຼອດ ແຕ່ວ່າຖ້ວມມັນກະແຫ້ງໄວ ຖ້າຝົນເຊົາປະມານ 2-3 ມື້ມັນກະແຫ້ງລົງໄວ ຖ້າວ່າຂຶ້ນກະຂຶ້ນໄວຂະໜາດໃດພີ່ນ້ອງນະ. ນີ້ຊິມາຖ່າຍເບິ່ງ ໃຫ້ພີ່ນ້ອງໄດ້ເບິ່ງບັນຍາກາດຢູ່ບ້ານສົບມາເຮົາ ວ່າຕົກແຮງຄ່ອຍສ່ຳໃດ ກະຕິດຕາມໄປນຳກັນພີ່ນ້ອງ. ຕົກຕັ້ງແຕ່ມື້ວັນທີ 4 ວັນທີ 3 ວັນທີ 4 ແຕ່ວ່າຕອນນັ້ນບໍ່ທັນໄດ້ແຮງ ມາວັນທີ 5 ວັນທີ 6 ໜັກພີ່ນ້ອງ. ໜັກໝົດມື້ເລີຍນີ້. ມື້ນີ້ກໍເກືອບຈະວ່າຢາກເຄິ່ງມື້ລະ ກໍຍັງບໍ່ເຊົາບໍ່ຢຸດຢູ່. ເອົາເດ້ ຢູ່ເຮືອນບໍ່ໄດ້ໄປທາງໃດ ອອກບ້ານບໍ່ໄດ້ເລີຍ ຝົນຕົກ ພີ່ນ້ອງເອີຍ. ດຽວຊິຖ່າຍມາທາງນີ້ເດ້ ຕົ້ນໄມ້ຕົ້ນຕອກ ທັງຝົນທັງລົມ ແຮງເຕີບຢູ່ໃດ໋ພີ່ນ້ອງເອີຍ. ນ້ຳກໍຂຶ້ນແລ້ວ ນ້ຳອ່າງເຮົານີ້ຂຶ້ນແລ້ວ ນ້ຳເທີນສອງຂະຫຍັບຂຶ້ນແລ້ວ ຂຶ້ນຫຼາຍເຕີບແລ້ວເດ້ ປິ່ນມາທາງໜ້າບ້ານນີ້. ໃນການສັນຈອນໄປມາກະຍາກແຫຼະຊ່ວງນີ້ພີ່ນ້ອງເອີຍ ເພາະວ່າມັນຖືກລະດູຝົນແລ້ວ ເຫັນບໍ່? ກະບໍ່ແຮງ ກະບໍ່ໄດ້ແຮງພໍຜະລຶກ ແຕ່ວ່າຕົກບໍ່ເຊົາ ຕົກບໍ່ໄດ້ຢຸດເລີຍ. ນັ້ນເດ້ ຕັ້ງແຕ່ມື້ຄືນນີ້ ອອກມາເຊົ້າມື້ນີ້ກະສ່ຳນີ້ລະ ກະຍັງຄືເກົ່າຢູ່. ນີ້ແຫຼະ ການສັນຈອນໄປມາກະຢາກທໍລະມານເດ້ພີ່ນ້ອງເອີຍ ຊ່ວງນີ້. ເປັນແນວໃດ ທາງໃດເມືອງໃດ ຫຼືວ່າຕົກທົ່ວປະເທດລາວບໍ່ພີ່ນ້ອງ? ກະ FC ຢູ່ທາງຕ່າງເມືອງຕ່າງແຂວງ ຄອມເມັນມາເດີ ຢາກຮູ້ວ່າຝົນຕົກຄືເມືອງເຮົາບໍ່ ຄືແຂວງເຮົາບໍ່? ໂດຍສະເພາະກະທາງຫຼັກ 20 ນີ້ໜັກຕະຫຼອດ ໜັກມາຕະຫຼອດແລ້ວພີ່ນ້ອງ. ຫຼັກ 20 ເດ້ ຕົກກ່ອນເຮົາອີກ ກ່ອນເມືອງນາກາຍອີກ. ນີ້ ຢູ່ເຮືອນຢູ່ຊານມື້ນີ້ ບໍ່ໄດ້ໄປທາງໃດ ເພາະວ່າຝົນຕົກໜັກ. ເອົາ ຄລິບນີ້ກໍປະມານນີ້ພີ່ນ້ອງ ຝາກຕິດຕາມຄລິບຕໍ່ໄປເດີພີ່ນ້ອງເດີ.